ທັກທາຍສະບາຍດີເນາະ FC ບໍ່ຢູ່ຝັ່ງລາວຝັ່ງໄທ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວບອຍພາມ່ວນ Channel ເນາະ ພີ່ນ້ອງປ້ອງປາຍ. ມື້ນີ້ເຮົາກໍໄດ້ອອກເດີນທາງສູ່ບ້ານຫາດຄຳຮຽງບໍ່ ຫຼືແມ່ນຫຍັງນີ້ແຫຼະ ຜູ້ບ່າວເຮີມເພິ່ນຫ້າວວ່າ ພີ່ນ້ອງປ້ອງປາຍ ໄປທ່ຽວພີ່ນ້ອງເອີຍ ຢູ່ມື້ໃດກໍສອນສະດວກກໍເລີຍຕັດສິນໃຈມື້ນີ້ຕົກກະປຸກອອມສິນ ໄປທ່ຽວ ລາວກໍໄດ້ທຸບກະປຸກອອມສິນເນາະ ເພື່ອເປັນຄ່ານ້ຳມັນ ຄ່າລົດຄ່າລາງ ພີ່ນ້ອງປ້ອງປາຍ. ເດີນທາງຄ່າ FC ເພິ່ນຫ້າວ ຫ້າວ FC ເນາະ ຢ້ານ FC ເບື່ອສະພາບເກົ່າໆເດີມໆວ່າ ເລີຍເດີນທາງມານີ້ ກໍເລີຍອອກເດີນທາງສູ່ພຸ້ນແຫຼະ ວ່າຊິໄປອອກລາດຕະເວນແດ່ຈັກມື້ຈັກໃດເພິ່ນວ່າ ໄປ ກະເທີໄດ້ທຸບກະປຸກອອມສິນແລ້ວເພິ່ນວ່າ ຕົ້ມນ້ຳກ່ອນນີ້ ຍ່າງນ້ຳກ່ອນ ຕອນນີ້ເຮົາກໍໄດ້ມາຮອດຂົວ ຈັກຂົວ ຂົວຫຍັງບໍ່ ຜູ້ບ່າວເຮີມ ຂົວເນາະ ພີ່ນ້ອງປ້ອງປາຍ. ນີ້ຜູ້ບ່າວເຮີມເພິ່ນກໍຫ້າວເພິ່ນວ່າ ໂອ້ຍ ບ່າວເຮີມເອີຍ ເພິ່ນຫ້າວເນາະ ເພິ່ນກໍໄດ້ລົງທຶນແບບ ລົງທຶນ 5 ບາດນະ ພີ່ນ້ອງປ້ອງປາຍ ທຸບກະປຸກອອມສິນເລີຍ. ຈັກມັນຂົວຫຍັງລະ ພີ່ນ້ອງປ້ອງປາຍ ຂົວນີ້ກໍໄດ້ ສາຂາແມ່ນ້ຳຂອງບໍ່ ຜູ້ບ່າວເຮີມ? ແມ່ນ ແມ່ນບໍ່ລະ? ແມ່ນ ຮອດພຸ້ນແລ້ວ ເຈົ້າໄປຢືນຢູ່ຂົວໂຕກາງນະ ພຸ້ນ ໂດດໄປຢືນຢູ່ພຸ້ນ ໂອ້ ແມ່ນ ໂດດໄປບໍ່ຖືກ ຕາຍແລ້ວເບິ່ງ ມັນເລິກ 100 ແມັດບໍ່ ພີ່ນ້ອງ FC ອໍ 100 ແມັດ ບໍ່ຕ່ຳແລ້ວພີ່ນ້ອງ 180 ຫຼືວ່າ 80 ແມັດ ຈັກຂົວເປັນຫຍັງ ພີ່ນ້ອງປ້ອງປາຍ ຂ້ອຍກໍບໍ່ຮູ້ເນາະ ພໍດີວ່າມັນກໍບໍ່ມີປ້າຍອ່ານເລີຍ ປ້າຍກໍລຶບໝົດແລ້ວ. ໃຜຢາກໃຫ້ຜູ້ບ່າວເຮີມໂດດໄປຢຽບຕີນຂົວ ຄອມເມັນມາ ຄອມເມັນມາໂລດເດີ ພີ່ນ້ອງປ້ອງປາຍ ໂດດວາງຕີນໃຫ້ເບິ່ງ ວ່າຊິກັບບ້ານເກົ່າເລີຍ. ໂອ້ 100 ແມັດ ສົງໄສເປັນສາຂາແມ່ນ້ຳຂອງບໍ່ ພີ່ນ້ອງປ້ອງປາຍ ຂ້ອຍກໍບໍ່ຈັກເນາະ ຕົວມັນເລິກເພິ່ນວ່າ ຜູ້ບ່າວເຮີມເພິ່ນຫ້າວ ເພິ່ນວ່າທຸບກະປຸກອອມສິນ ເພື່ອໄປທ່ຽວແດ່ຈັກມື້ຈັກໃດເພິ່ນວ່າ ໂອ້ ນ້ຳ ກວ້າງ ນີ້ແຫຼະ ເພິ່ນວ່າຄັນບໍ່ອອກຈາກບ້ານບໍ່ເຫັນດ່ານແດນໄກ ຄັນບໍ່ໄປຫາຮຽນບໍ່ຮ່ອນມີຄວາມຮູ້ ເພິ່ນວ່າ ເພາະວ່ານ້ຳກໍກວ້າງໄກ ແຕ່ໃຈຂ້ອຍກໍຍັງມາມື້ນີ້ ຕາມນັ້ນລະຜູ້ບ່າວເຮີມ ໄປ ເຮົາຂໍເດີນທາງກ່ອນ ໄປ ເຮົາກໍຂໍອອກເດີນທາງຕໍ່ກ່ອນເດີ ພີ່ນ້ອງປ້ອງປາຍ ມີຄລິບຕໍ່ໄປຊິ ແລ້ວພົບພໍ້ກັນໃນຄລິບຕໍ່ໄປເນາະ ພີ່ນ້ອງ ເມື່ອຮອດຈຸດໝາຍປາຍທາງ ເຮົາກໍຊິໄດ້ອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນເນາະ ວ່າຜູ້ບ່າວເຮີມເພິ່ນຊິໄປຮອດຈຸດໝາຍບໍ່ເນາະ. ອັນນີ້ຜູ້ບ່າວເຮີມເພິ່ນກໍໄດ້ມາຮອດແລ້ວເນາະ ພີ່ນ້ອງປ້ອງປາຍ ແລ້ວກໍເອົາເງິນມາໃຫ້ ໂອ້ຍ ເອົາ ນີ້ເຮົາກໍເຂົ້າມາຮອດງານ ໄປຕາມລາຄາໝາກກະຫຼາມ ເອົາໄປກິນ ເອົາໝາກກະຫຼາມ ຮອດງານບຸນບັ້ງໄຟເນາະ ພີ່ນ້ອງ ນີ້ສະພາບ ບຸນບັ້ງໄຟບ້ານຫາດຄຳຮຽງ ຜູ້ສາວຂາຍບັ້ງໄຟເນາະ ພີ່ນ້ອງ ມີສີມີສັນແລ້ວເນາະ ຂາຍບັ້ງໄຟບໍ່ ເກົ່າຢູ່ກໍ ໂອ້ຍ ບໍ່ທັນເພິ່ນ ນ້ອຍໃຈເນາະ ຫົວ ຫົວຕະຫຼອດ ເນາະ ມີຄວາມ ຂາຍບັ້ງເທົ່າໃດນີ້ຜູ້ສາວ ບັ້ງເທົ່າໃດນີ້ຫະ ຜູ້ສາວຫຼົບໜ້າຫຼົບຕາແລ້ວບັດນີ້ເນາະ ມີຄວາມກະຕືລືລົ້ນແດ່ ມີຄວາມຢາກໄດ້ຢາກກິນແດ່ເນາະ ຕັດສິນໃຈໃສ່ແດ່ເນາະ ຈິດໃຈກໍໃຫຍ່ແດ່ເນາະ ປິດໜ້າມັນກວ່າຊື້ຊ່ອຍບັ້ງ ຈິດໃຈນ້ອຍ ຈິດໃຈພອກແພກເນາະ ກໍບໍ່ໄດ້ເນາະ ໃຈໃຫຍ່ ໃຈສູ້ ໃຈສູ້ ຂາຍບັ້ງໄຟເນາະ ພີ່ນ້ອງ ຢູ່ບ້ານໃດຜູ້ສາວນີ້ຫະ? ບ້ານຍາງຄຳ ເມືອງຊຽງໄຊ ແຂວງຄຳມ່ວນ ບ້ານຍາງຄຳຫວາ? ມີອັນຜູ້ບ່າວບໍ່? ໂສດບໍ່ ຫຼືແນວໃດເນາະ? ຮະ? ເຮີ້ຍ ຜູ້ສາວກໍອາຍເນາະ ຜູ້ສາວ ອັນນີ້ແມ່ຜູ້ບ່າວມານຳສາວນະ ເອົາມາ ເອົາບັ້ງໜຶ່ງມາ ຊື້ຊ່ອຍມາ ອັນນີ້ແມ່ເອົາບັ້ງໄຟ ຊື້ບັ້ງໄຟຊ່ອຍຜູ້ສາວເພິ່ນກ່ອນ ຈັກບັ້ງເນາະ ພີ່ນ້ອງ ບັ້ງໄຟ ເອົາແລ້ວບັ້ງໄຟນີ້ ວ່າເອົາຈ່າຍນີ້ ອັນນັ້ນກໍອາຍພໍນະ ຜູ້ບ່າວກໍອາຍພໍຜູ້ບ່າວເນາະ ບັດນີ້ ຮະ ບັ້ງ 15 ບັ້ງ 15 ບັ້ງ 10 ບັ້ງ 10 ກໍໄດ້ ເອົາຈັກອັນ ມີໝົດເລີຍເດີ ຢ່າເດີ ໃສ່ແນ່ ເອົາຈັກອັນເນາະ ບັ້ງດຽວພໍມັ້ງນີ້ ຜູ້ບ່າວໄປເລີຍ ເນາະ ໂອ້ຍ ດີໃຈເລີຍເນາະ ຂະນ້ອຍເນາະ ຕະກີ້ວ່າບໍ່ວ່ານີ້ນະ ເນາະ ມາໄດ້ຈັກມື້ແລ້ວນີ້ ມາຂາຍ ຫາກໍມາຂາຍບໍ່? ມາແລ້ວກໍດີໃຈແລ້ວເນາະ ເອົາ ມ່ວນໆ ຂະນ້ອຍ ມ່ວນ ໃຊ້ແຫຼະເງິນນີ້ເນາະ ມ່ວນເດີ ນີ້ກໍມີລະວ່າ ທາງພີ້ແຫຼະ ນີ້ໆ ໂສດບໍ່ເນາະ ຜູ້ສາວເນາະ ຕິກຕອກ ຜູ້ສາວເພິ່ນວ່າໂສດເດີພີ່ນ້ອງ. ເອົາ ແນວໃດກໍຢ່າເດີ ບຸນບ້ານເຮົາຄ່ອຍເດັ່ນຄ່ອຍກິນເນາະ ເພາະວ່າຄ່ອຍທະຍອຍມາເທື່ອເລັກເທື່ອນ້ອຍເນາະ ຄູບາອາຈານ ຜູ້ສາວແລ້ວເນາະພີ່ນ້ອງ. ມາກໜ້າຫຼາຍຕາເນາະ ເພິ່ນກໍມາແລ້ວ ທີ່ຮອດທີ່ເຖິງເພິ່ນເນາະ ເພິ່ນກໍໄດ້ມາເອົາບຸນເອົາທານນຳເຮົານີ້ແຫຼະເນາະ. ອັນນີ້ກໍເຮົາກໍເອົາໃຈໃສ່ເດີນ້ອງເດີ ເພິ່ນມາແລ້ວກໍເກັ່ງນຳເກັ່ງໃຫຍ່ເນາະ ກາບໄຫວ້ເພິ່ນເນາະ ຄູບາອາຈານເນາະ. ຜູ້ສາວເພິ່ນເນາະ ອັນນີ້ກໍໄດ້ ບຸນບັ້ງໄຟພີ່ນ້ອງ ບຸນບັ້ງໄຟບ້ານຫາດຄຳພຽງ. ອັນນີ້ກໍຫ້າງບັ້ງຟືນບັ້ງໄຟເພິ່ນເນາະພີ່ນ້ອງ. ຕອນນີ້ເພິ່ນກໍຍັງບໍ່ລະຈູດເນາະ. ກຳລັງເຮັດຫ້າງບັ້ງໄຟຢູ່ພີ່ນ້ອງ ວ່າບໍ່ທັນແລ້ວເນາະ. ເອົາ ຖ້າວ່າຜູ້ໃດມີໄດ້ຊື່ໄດ້ສຽງເນາະ ຕໍ່ຍອດຕໍ່ປາຍ ແລ້ວກໍກະລຸນາມານຳພີ້ເດີນ້ອງເດີ. ຮ້ານຂາຍເຄື່ອງຂາຍຂອງພີ່ນ້ອງ. ອອກຕົນຍາດໂຍມເນາະ ບ້ານຫາດຄຳພຽງເຮົາຫັ້ນນະ ຜູ້ມີໄດ້ຊື່ໄດ້ສຽງກໍຫຼາຍເນາະ ແລ້ວມາຕໍ່ຍອດຕໍ່ປາຍນຳຍາທ່ານເພິ່ນເດີ ເພາະວ່າ ແມ່ ຈັກໜ້ອຍ ບ່າວລອຍເພິ່ນເນາະ ບັ້ງໄຟກວກມາຊື້ຊ່ອຍຜູ້ສາວແລ່ນໜີພີ່ນ້ອງ ໂພດໂພ. ນີ້ຄືພາບບັນຍາກາດເນາະ ງານບຸນບັ້ງໄຟ ທີ່ບ້ານຫາດຄຳພຽງບໍ. ບ້ານນີ້ກໍຍັງງຽບຢູ່ພີ່ນ້ອງ ບໍ່ທັນຈູດບັ້ງໄຟເທື່ອ. ເນາະ ສ່ວນປະທານແນວບ້ານເຮົານີ້ໄມ່ທຳມະດາເດ້ເນາະ ເພິ່ນເຮັດຜົມດຳຜົມແດງໄດ໋ເນາະ. ເອົາ ມີແລ້ວກໍເອົາໄປເລີຍເດີ ມ່ວນຊື່ນເດີ. ໂອ້ ຄັກແລ້ວປີນີ້ເນາະ ຄັກໆໆ ເອົາເລີຍ. ໂອ້ ມາກໜ້າຫຼາຍຕາເນາະ. ໂອ້ ກຳລັງປ້ອນພີ່ນ້ອງເຮົາ ຫາເຂົ້າ. ຖ່າຍແລ້ວ ທາງໜ້າຖ່າຍແລ້ວ. ໂອ້ ໂອ້ ເນາະ ເອົາ ພາກັນເຮັດກັນໄປເນາະ ເບິ່ງນຳເຮົາເນາະ. ຫົກໂມງກໍມີ ຫົກໂມງ. ໂອ້. ບັນຍາກາດ ເຈ້ຜູ້ສາວ ໂອ້ ສອງຄົນນີ້ ເຈ້ ບໍ່ໄດ້ເດີ ພວກບັນຍາກາດໜ້າບໍ່ຮັກແຂກເຈົ້າເນາະ ງານເຂົ້າແລ້ວເຈົ້າ ເອົາອີກແລ້ວ ເລື່ອງເກມນະ. ແຊບັ້ງໄຟນະໄປ ເບິ່ງຢູ່ ເຮັດບາດນີ້ ເນາະ ຄູບາບຸນ ແລ້ວຖ່າຍບັ້ງໄຟໃຫຍ່ ບັ້ງໄຟໃຫຍ່ ໂອ້ຍ ບັ້ງໄຟໃຫຍ່ພີ່ນ້ອງ ບໍ່ມາເນາະ ຍາມມາຮອດແລ້ວກໍສ້າງໄວ້ເນາະ ຄຸນງາມຄວາມດີເນາະ ບ້ານພໍ່ເມືອງແມ່ເນາະ ນີ້ຈະໄດ້ນຳເພິ່ນຫຼາຍຢູ່ດອກເນາະ. ໂອ້ ໃຫຍ່ເລີຍເນາະ ຫຼາຍເລີຍ. ນັ້ນທຳອິດເນາະ ນັ້ນຍ່ອຍ ນັ້ນເປັນ ໂອ້ຍ ແຕ່ບັ້ງໃຫຍ່ໆ ເດັກມາໃຫ້ເດີ ເນາະ ເອົາໄປ ເນາະ 10 20 ບັ້ງ ອອກຊື່ເດີ. ໂຕໃຫຍ່ມັນນີ້ລາຄາເທົ່າໃດ ໂຕໃຫຍ່? 4 ລ້ານ. ໂອ້ ທຳຂະໜາດມັນກໍ 4000 ກໍໄດ້ບັ້ງໃຫຍ່ເພິ່ນວ່າ. ພາບບັນຍາກາດງານບຸນພີ່ນ້ອງ ເບິ່ງເອົາແດ່ເດີ ບັ້ງໄຟ ບັນຍາກາດງານບຸນບັ້ງໄຟ ຈັກຢູ່ບ້ານໃດພຸ້ນ ບັນຍາກາດງານບຸນ. ມ່ວນບໍ່ພີ່ນ້ອງ? ບັນຍາກາດ ບ່າວບອຍກໍຍ່າງເກັກຢູ່. ມີບ່ອນຂາຍເຄື່ອງຂາຍຂອງຄົບຊຸດ. ໂອ້ ມີເບິດ ທ້າວບຸນມີເອີຍ ມາເບິ່ງເດີ ເຂົາຂາຍເບິດຊຸແນວ ກະເປົາກໍມີ ແວ່ນທັດຈະເລີນ. ໂອ້ ບັ້ງໄຟນ້ອຍກໍມີ. ໂອ້ ມີເບິດ ບັ້ງໄຟນ້ອຍ ບັ້ງໄຟໃຫຍ່. ທ່ານຜູ້ຊົມເພິ່ນມາຊົມງານຫຼາຍ ຫຼາຍອີ່ຫຼີ. ເອົາ ຄົນຂີ້ອາຍເພິ່ນວ່າ ວຽດຢູ່ເພີອີກແລ້ວ. ຮັລໂຫຼ ຂໍປະຊາສຳພັນອີກເທື່ອໜຶ່ງເດີ ພີ່ນ້ອງຕົນຍາດໂຍມເນາະ ຜູ້ທີ່ເຮັດຕົ້ນເຮັດກັນເດີ ເຮັດຕົ້ນຫາຍາດຕິພີ່ນ້ອງທີ່ລ່ວງລັບໄປ. ໂອ້ໂຫ ມາເຖິງປັດຈຸບັນນີ້ກໍວັນເວລາກໍລ່ວງໄປ ລ່ວງໄປເນາະ ໃກ້ຈະຄ່ຳແລ້ວລະເນາະ ຖືວ່າເປັນພາກແລງກໍແມ່ນເນາະ ຊິເວົ້າແລ້ວກໍໄດ້ເນາະ ເພາະວ່າມັນກໍບ່າຍໄປແລ້ວ. ເນາະ ມາອີກແລ້ວ ແກ້ວແກ່ນສັດທາດີ ອອກຊື່ເດີ. ໂອ້ ບ່າວບອຍຄົນບຸນນະ ບໍລິຈາກ. ເນາະ ມາອີກແລ້ວ ແກ້ວແກ່ນ.